ບໍ່ຮູ້ເປັນຫຍັງຄົນຄືເບິ່ງຄົນແຕ່ແຄ່ຮູບຮ່າງພາຍນອກ, ເບິ່ງຄົນທີ່ໜ້າຕາ. ຄົນເຮົາທຳດີປານໃດກໍຍັງຖືກນິນທາ, ບາດຄົນຮູບຮ່າງໜ້າຕາດີ ທຳຊົ່ວປານໃດກໍຍັງຖືກຍ້ອງຍໍສັນລະເສີນ. ແທ້ຈິງຊົ່ວຈົນບໍ່ມີບ່ອນໄວ້ ກໍຍັງຍ້ອງວ່າດີ. ນີ້ແຫຼະຄົນເຮົາ, ຄົນບໍ່ມີສິນ ຫຼືວ່າຄົນຄົນນັ້ນສິນສະເໝີກັນ, ເຄີຍທຳຄວາມຊົ່ວຄືກັນ ແລ້ວກໍຖືກຍ້ອງຍໍເຊິ່ງກັນແລະກັນ. ເພາະວ່າຄົນເຮົາບໍ່ມີສິນ, ຮູ້ເອົາຜິດເປັນຖືກ, ເອົາຖືກເປັນຜິດ, ບໍ່ມີສິນ ບໍ່ມີທຳ. ນີ້ແຫຼະເພິ່ນເວົ້າ. ຂໍໃຫ້ຟັງເປັນສະຕິເຕືອນໃຈເດີ ອອກຕົນຍາດໂຍມ. ຜູ້ໃດເຫັນຄລິບນີ້ກໍຝາກກົດໄລກົດແຊ. ສາທຸ.